ຟຣີແລນບໍ່ແມ່ນພຽງແຕ່ວຽກ, ແຕ່ມັນຄືເລືອກຄົນຮ່ວມທາງ. ຕອນທີ່ຂ້ອຍເລີ່ມເປັນຟຣີແລນໃໝ່ໆ, ຂ້ອຍຄິດພຽງແຕ່ວ່າຂໍໃຫ້ໄດ້ວຽກ, ຂໍໃຫ້ໄດ້ເງິນກໍພໍ. ແຕ່ພໍຜ່ານມາຫຼາຍປີ, ຂ້ອຍເລີ່ມເຂົ້າໃຈວ່າຄົນທີ່ເຮົາເຮັດວຽກນຳສຳຄັນກວ່າທຸກຢ່າງ. ຂ້ອຍເຄີຍເຈີລູກຄ້າທີ່ໜ້າຮັກແຮງ, ສົ່ງວຽກໄປແລ້ວ, ເຂົາເຈົ້າຕອບພຽງຄຳດຽວວ່າງາມຫຼາຍ, ບໍ່ແກ້ອີ່ຫຍັງເລີຍ, ແລ້ວໂອນເງິນໃຫ້ເລີຍພາຍໃນ 5 ນາທີ. ຕອນນັ້ນໝົດມື້ຂ້ອຍຍິ້ມແບບບໍ່ຕ້ອງຝືນເລີຍ. ແຕ່ຂ້ອຍກໍເຄີຍເຈີລູກຄ້າຄົນໜຶ່ງບໍ່ຈ່າຍເງິນ, ແຕ່ເອົາວຽກຂອງເຮົາບາງສ່ວນໄປໃຊ້. ຕອນນັ້ນຂ້ອຍຍັງໃໝ່, ຍັງບໍ່ໄດ້ມີຄວາມໝັ້ນໃຈ, ກໍເລີຍບໍ່ກ້າທວງ. ຕອນນີ້ນຶກຍ້ອນກັບໄປ, ຂ້ອຍບໍ່ໄດ້ຄຽດຫຍັງເຂົາເຈົ້າເລີຍ. ຂ້ອຍຂອບໃຈເຂົາເຈົ້າທີ່ເຮັດໃຫ້ຂ້ອຍຮູ້ວ່າເຮົາຕ້ອງຮູ້ຄຸນຄ່າຂອງໂຕເອງກ່ອນຄົນອື່ນຈະເບິ່ງເຫັນເຮົາ. ແລ້ວກໍມີອີກແບບ, ຂ້ອຍເຄີຍເຮັດວຽກກັບຄົນທີ່ໄລຟ໌ສະໄຕລ໌ແຕກຕ່າງກັນສຸດຂົ້ວ, ລົມກັນບໍ່ຄ່ອຍເຂົ້າໃຈປານໃດ. ເຂົາເຈົ້າຟ້າວຕັດສິນ, ຂ້ອຍຄ່ອຍໆເຂົ້າໃຈ. ເຂົາເຈົ້າເນັ້ນຜົນລັບ, ຂ້ອຍໃສ່ໃຈໃນຂະບວນການ. ສຸດທ້າຍ, ຂ້ອຍຂໍຖອນໂຕອອກມາເອງ, ເພາະຂ້ອຍເລີ່ມເຂົ້າໃຈວ່າເຮົາເຮັດວຽກໃຫ້ດີບໍ່ໄດ້ ຖ້າໃຈເຮົາບໍ່ຢູ່ກັບບ່ອນນັ້ນ. ທຸກວຽກສອນເຮົາ, ແຕ່ທຸກຄົນທີ່ເຮົາພົບພໍ້ຕ່າງຫາກທີ່ສອນເຮົາວ່າຈະຢູ່ໃນວົງການນີ້ໄດ້ແນວໃດແບບບໍ່ເສຍໃຈ.